ໄປພີ່ນ້ອງໄປ ເປີດພາບມາອີກ ບັດນີ້ກໍມາຢູ່ພີ້ເດີ. ບ່າວລີກຳລັງຊິແລ່ນເຂົ້າໃນເມືອງພີ່ນ້ອງເອີຍ. ກັບມາຈາກວຽກຈາກງານຫັ້ນແຫຼະ ລົງມາຢ້ຽມຕູ້ແມ່ກ່ອນ ມາຢ້ຽມແມ່ບ່າວລີຫັ້ນແຫຼະເນາະ. ມາເບິ່ງກ່ອນ ເພິ່ນນອນໂຮງໝໍເປັນຄືນທີສອງແລ້ວ ມື້ນີ້ກໍໄດ້ ບໍ່ຮູ້ເປັນແນວໃດໃນອາການເພິ່ນ. ເພາະມື້ເຊົ້ານີ້ກໍບໍ່ໄດ້ມາ ບ່າວລີກໍອອກວຽກ ແລ້ວກໍຕອນແລງຖືໂອກາດເນາະ ມາຢ້ຽມແມ່ທີດຽວເລີຍພີ່ນ້ອງເອີຍ. ມາເບິ່ງກ່ອນ ເພາະວ່າເພິ່ນວ່າໃຫ້ນອນໂຮງໝໍອີກຄືນນີ້ ມື້ອື່ນຈັ່ງຊິໄດ້ເມືອວ່າຊັ້ນ ຕິດຕາມອາການເບິ່ງນຳກັນວ່າຊັ້ນດອກເນາະ. ເດີນທາງມາຄົນດຽວ ບ່າວລີກໍໄດ້ມາເບິ່ງກ່ອນ ບໍ່ຮູ້ຊິເປັນຈັ່ງໃດ ທາງແມ່ເພິ່ນກໍໄດ້ເນາະພີ່ນ້ອງເນາະ. ອາການລາວກໍຂຶ້ນໆລົງໆ ດຽວດີດຽວເຊົາ ດຽວເຊົາດຽວຫາຍ ດຽວດີຢູ່ພີ່ນ້ອງ ຈັກແນວໃດ. ເປັນນຳໝາກໄຂ່ຫຼັງລາວຫັ້ນແຫຼະ ຫຼືວ່າເປັນໂລກໄຕຫັ້ນແຫຼະພີ່ນ້ອງເອີຍ. ລາວກໍອາການວູບໆວາບໆເນາະ ດີແດ່ ແລ້ວກໍເຊົາ ດຽວບໍ່ເຫິງກໍເປັນອີກຊີ້ນະ ຫຼົບໄປຫຼົບມາຢູ່ປະມານນັ້ນພີ່ນ້ອງເອີຍ. ມາເບິ່ງກ່ອນເນາະ ບໍ່ຮູ້ເພິ່ນກິນເຂົ້າກິນນ້ຳແລ້ວບໍ່ ເບິ່ງເນາະ ທາງພໍ່ຕູ້ກັບເອື້ອຍຕາ ທີ່ເພິ່ນມາເຝົ້າຢູ່. ເອື້ອຍຕາຫັ້ນເປັນລູກຂອງພໍ່ຕູ້ເດີພີ່ນ້ອງເດີ ເປັນລູກຂອງພໍ່ໃໝ່ ເປັນລູກມາແຕ່ກັບເມຍເກົ່າລາວພຸ້ນແຫຼະ ເພິ່ນກະເບິ່ງແຍງຕະຫຼອດ. ຫຼາຍຄົນກໍຖາມວ່າ ເອື້ອຍຕາ ພີ່ຕານີ້ຄືໃຜວ່າຊັ້ນ ເປັນລູກຂອງພໍ່ຕູ້ ເພາະວ່າແມ່ບ່າວລີຫັ້ນເພິ່ນເອົາຜົວໃໝ່ ແລ້ວພໍ່ບ່າວລີກັບບ່າວຕຽງນັ້ນເພິ່ນເສຍຊີວິດຫັ້ນນະ ຫຼາຍຄົນຢ້ານວ່າຍັງບໍ່ທັນຮູ້ເນາະ. ແລະເອື້ອຍຕາທີ່ເບິ່ງແຍງຕູ້ແມ່ຢູ່ນີ້ ເປັນລູກຂອງກັບພໍ່ໃໝ່ ລາວກະຮັກແພງມາເບິ່ງໄປນຳຕະຫຼອດ ຕະຫຼອນຕະຫຼອນ ລາວກໍໄດ້ ເອື້ອຍເພິ່ນກໍໄດ້ມາເບິ່ງແຍງທາງຕູ້ແມ່ຫັ້ນແຫຼະເນາະ ໄດ້ລາວຫັ້ນແຫຼະກັບພໍ່ຕູ້ເບິ່ງຊ່ອຍກັນ ພີ່ນ້ອງເອີຍ. ໄປໆ ລົງໄປຫາລາວກ່ອນ ບໍ່ຮູ້ເປັນຈັ່ງໃດໂດຍ. ມາ ພີ່ນ້ອງເອີຍ ເປັນແນວໃດ? ມັນໄດ້ນຳນີ້ ເວນນີ້ຂຶ້ນພະຍາດ ສັ່ນອີກເວນນີ້ ຫົວໃຈຕໍ່ ຕຶກໆໆໆ ວ່າຊັ້ນ ຂຶ້ນບົດໜຶ່ງ. ໂທຫາໂຕກັນ ມີເຟສໂຕ ມີເຟສບໍ່ຕຽງ ໂທຕຽງຄືເສຍຍາກ ໂທບໍ່ຕຽງຄືເສຍຍາກ ຕະກີ້ໂທບໍ່ຕຽງບໍ່ຮັບ ໂທຫາວ່າດິ ລາວຫົວໃຈກໍເຕັ້ນແຮງກວ່າເກົ່າແລ້ວວ່າ ໃຫ້ເພິ່ນມາເບິ່ງ ເພິ່ນກໍວ່າເປັນນ້ຳແລ່ນ ບໍ່ທັນລຽກຫົວໃຈ ບໍ່ຈັກເຮັດເທື່ອ. ບາດມັນຂຶ້ນນຳໝໍ ຮູ້ຈັກເຮັດຄືກັນ ຫຼົບໄປຫຼົບມາ ຫຼົບໄປຫຼົບມາ ສັ່ນຄືນັ້ນອີກຕິ ຄືເຮົາປົກກະຕິ ຫົວໃຈຕອດນະ ໃຈຕອດແຮງ. ເຖິງບໍ່ທ່ານ? ເຖິງເຕີບຢູ່ ເກືອບຊົ່ວໂມງແລ້ວ. ຄືເຊົ້ານີ້ຢູ່ ລຳຫຼາເຊົ້າ ຂ້າວເພິ່ນໃສ່ຖົງໃໝ່ນີ້ເດີ ຢາກສັ່ນຕິ. ຄືວ່າ ມັນເບິດດອກ ເພິ່ນລາວສັ່ງໃຫ້ອອກເອງເນາະ ຄືວ່າລາວຕັ້ງເປັນບໍ່ໄດ້ຫຼາຍເດ້ ຍັງບໍ່ໄດ້ຫຼາຍປານໃດ ຕັ້ງສັ່ງໃຫ້ເພິ່ນເອົາອອກ ຍັງຢູ່ດອກຊົ່ວໂມງໜຶ່ງເນາະ. ຢາບໍ່? ໃສ່ອັນເກົ່າຫັ້ນແຫຼະ. ເພິ່ນວ່າມັນບໍ່ພໍ ໄດ້ໃສ່ອີກ. ຄືວ່າເກືອບໍ່? ເກືອແຮ່. ເກືອແຮ່ຕ່ຳສຸດ ມາແລ້ວ ເມື່ອເຊົ້ານີ້ໄປກວດ ເພິ່ນວ່າ ເຈົ້າເລືອດໄປກວດ ເພິ່ນວ່າຫາໄປຂຶ້ນ 10 ເປີເຊັນ ເພິ່ນວ່າ. 10 ເປີເຊັນ ເພິ່ນມາໃສ່ອີກ ມາໃສ່ອີກ ກໍເພິ່ນກໍກິນເຂົ້າຫຼາຍເຕີບ ກິນເຂົ້າເບິດ ເຂົ້າຜັດນະເບິດ ອັນເຂົ້າມາເບິດ ກິນບໍ່ໄດ້ເຫິງ ບໍ່ໄດ້ແໜ້ນບາດນີ້. ເຈັບທ້ອງກະເພາະເດ ຕອດປອກປອກເດ ໃຫ້ເພິ່ນເອົາຢາມາໃສ່ກໍຍັງບໍ່ລົງ ກິນຢາກໍດີກະເພາະລົງໄປກິນນີ້. ເປັນຫຼາຍຢ່າງ ພີ່ນ້ອງເອີຍ ຊິເວົ້າແນວໃດເນາະ ໂອ້ຍ ທັງໂລກຫົວໃຈແດ່ ທັງກະເພາະແດ່ ທັງກະໂຫຼກໄຂຫຼັງແດ່ ຊິວ່າຈັ່ງໃດ. ໂອ້ຍ ມັນຕິດຕົວໜຶ່ງ ມັນຕິດຕົວໜຶ່ງ. ນອນຢູ່ບໍ່ຄືນນີ້? ໄດ້ງຽບໜຶ່ງ ເດິກພຸ້ນແຫຼະ ວ່າໄດ້ງຽບໜຶ່ງກໍຕື່ນ ກໍບໍ່ນອນເລີຍ. ຕອນເວັນນີ້ບໍ່ໄດ້ນອນເລີຍຕິ? ບໍ່ໄດ້ ນອນບໍ່ເປັນຫຼັບເນາະ ເນາະ. ໄປນອນຢ່າງໜ້ອຍໜຶ່ງກໍກອກໆ ໜ້ອຍໜຶ່ງກໍກອກໆ ບໍ່ໄດ້ຫຼັບ. ອອກມາມັນກໍຊິຫຼັບ. ກາງຄືນເຮົາ 10 ໂມງມາວັດຄວາມດັນນີ້. ກາງຄືນເຮົານັ້ນນອນສະເຫງະເລີຍກໍຊິຫຼັບຢູ່ດອກ. ເຫັນຊິສຽບແຕ່ແຕ່ມາກ. ນອນບໍ່ຫຼັບນີ້ປານນັ້ນເນາະ ສອງສາມຄືນແລ້ວເດ້. ສາມມື້ ສາມຄືນແຫຼະ. ມື້ກ່ອນຊິມາ ມື້ກ່ອນຊິມາກໍວ່ານອນບໍ່ຫຼັບ. ມື້ຄືນນີ້ກໍນອນໜ້ອຍດຽວ. ຍັງພັງເບິ່ງມື້ແລງບາດນີ້. ຖ້າເພິ່ນເອົາຢານອນຫຼັບມາໃຫ້ກິນນະ ເຊືອບນອນນະ. ແຕ່ວ່າບໍ່ປາກນີ້ ພັກໃຫ້ນອນດີນອນຊ່ວຍ ບໍ່ຫຼັບກໍແກກຢູ່. ຫຼັບດີນີ້ເນາະ. ໂອ້ຍ ຫົວແລງຊິແຮງບໍ່ຫຼັບແລ້ວ. ທຳມະດາຢູ່ຕອນນີ້ຕິ? ທຳມະດາ ຄັນມັນບໍ່ເປັນ ເປັນບົດດຽວນັ້ນນະ. ຫາກຂຶ້ນບົດດຽວນັ້ນແຫຼະ ຕອນໂທຫາໝໍຕຽງນະ ມັນຂຶ້ນເທິງເຕີບ. ເຈົ້າຂອງລາວບອກໂທຫາວັນຕຽງກວ່າ. ໂອ້ຍ ຢ້ານມັນເປັນນານລົງເນາະ. ໂທຫາຕຽງມາຢູ່ໂຮງຮຽນພຸ້ນ. ໂທເບິ່ງໝໍແລ້ວ. ຫ້ອງເພິ່ນມາບໍ່ຈັກນະເຮັດຕິ. ຫ້ອງມາກະສາມສີ່ຄົນນະ. ຫ້ອງມາເພິ່ນກໍບໍ່ຈັກເຮັດເນາະ. ເອີ ຜູ້ໜຶ່ງປຸດ ຜູ້ໜຶ່ງປິດ ຜູ້ໜຶ່ງປິດ ຜູ້ໜຶ່ງປຸດ. ໝໍຫາຄົນປຸດໄປປຸດມາ ເພິ່ນເຮັດ ບີບເອົາຄືເກົ່າຫັ້ນແຫຼະ. ແຕ່ມັນລົງເອງມັນບໍ່? ບີບຄັ້ນນ້ຳລົງ ຕົ້ມນ້ຳຮ້ອນກອກ ອີ່ຫຍັງໄດ້ ເພິ່ນເອົາຢາເມັດໜຶ່ງມາໃຫ້ກິນ. ຢາກໍບໍ່ແມ່ນຊິຢາແກ້ນະ ກິນຊື່ໆ ກິນແນວອື່ນພຸ້ນນະ. ເອີຍ ເພິ່ນເວົ້າວ່າຢາແກ້ຫົວໃຈແກງ ແກງແລ້ວບໍ່ໄດ້ແກ້ວ່າແກ້ສັ່ນເນາະ ແກ້ຫົວໃຈແກງ ຫົວໃຈເຕັ້ນເລວເພິ່ນເວົ້າ. ອຸ່ນ ແຕ່ວ່າບັດລາວສັ່ນນະ ບໍ່ ຕີນຊີ້ບໍ່ໄດ້ເຢັນບໍ່? ບໍ່ ບໍ່ເຢັນມື້ນີ້. ປົກກະຕິຊິເຢັນເຄິ່ງໆກາງໆ. ເອີໆ ມື້ນີ້ອຸ່ນມື້ນີ້ ຫາກສັ່ນ. ນີ້ແຕ່ໃດບໍ່? ເປັນແຕ່ໃດອັນ ຕະກີ້ສ່ຳຫົວແມງວັນນີ້ແຫຼະ. ເຈັບວີວີຂຶ້ນ ແຕ່ລະມື້ນີ້ໃຫຍ່ຂຶ້ນ ໃຫຍ່ຂຶ້ນ. ເປັນແນວໃດເນາະ? ໂອ້ຍ ໜາວສັ່ນ. ຫົວໃຈເຕັ້ນ. ອັນໜາວສັ່ນຫົວໃຈເຕັ້ນນັ້ນ ມາຫາເພິ່ນ ເພິ່ນບໍ່ຈັກເຮັດ ເພິ່ນກໍປຸດໄປປຸດມາເດີ ຈັກເຮັດເນາະ ມີແຕ່ບີບເຮົາ ບີບເອົາເອງເຮົານີ້ ບີບຄັ້ນໄປເລື້ອຍໆ ຕົ້ມນ້ຳຮ້ອນໃຫ້ກອດນີ້ຢູ່ ຈັກພັກກໍລົງແລ້ວບໍ່ ທ່ານ ຍັງຢູ່ ບໍ່ຕິດອີກ ລົງແລ້ວບໍ່ ໄຄແນ່ແຫຼະ ຄືຊິມານມາແລ້ວບັດນີ້. ມັນສັ່ນມາແຕ່ທາງໃນພຸ້ນ. ໃຊ່ ມັນບໍ່ແມ່ນໜາວທາງນອກ ຕຶກໆໆໆ. ຕີນມືນີ້ແລ້ວ ເພິ່ນທວງວ່າມັນເບັງ. ໂອ້ຍ ແມ່ສັ່ງເພິ່ນປຸດໂຮມໂລດ ມືແມ່ຄືເບັງເນາະ ເພິ່ນເວົ້າເອງເນາະ ແມ່ກໍຢ້ານໄດ້ເວົ້າ. ເບັງບໍ່ຊະ? ກໍບໍ່ຊິແຫຼະ ຫາກຂອງເພິ່ນເວົ້າວ່າມັນເບັງເນາະ ຢ້ານວ່າມັນເປັນໄຂ້ ເບິ່ງນີ້ ເບິ່ງນີ້ ຢ້ານວ່າມັນເປັນບວມ. ເບິ່ງໃສ່ພີ້ ມັນແບບ ຕາມເບິ່ງນີ້ກໍບໍ່ເທົ່າໃດນະ. ວ່າມັນແຮງແລ້ວບັດນີ້ ຍຸກລະ. ທີນີ້ມັນເດືອມເລີຍ ເພິ່ນຖອດເຫິງເຕີບແລ້ວອະ. ຈະສະໂລມຫຼາຍ ຍ່ຽວຢູ່ຕິ? ຍ່ຽວຢູ່. ເພິ່ນເກັບຂໍ້ມູນຍ່ຽວແລ້ວເພິ່ນວ່າຫຼາຍກວ່າເກົ່າ. ເພິ່ນວ່າບໍ່ເປັນຫຍັງ ຍ່ຽວກໍຕ້ອງຍ່ຽວ ແມ່ເບິ່ງຢ້ານມັນເປັນໄຂ້ ຢ້ານເປັນບວມວ່າ. ເຂົາສັ່ງໃຫ້ຖອດ. ຄັນຍ່ຽວໄຄຢູ່ ຖ່າຍຢູ່ບໍ່? ຄັນຖ່າຍໜັກຍັງບໍ່ໄດ້ຖ່າຍ ຈັ່ງວ່າມື້ນີ້. ແຕ່ວ່າທ້ອງກໍໄປອຶແດ່ຢູ່ຍາກຢູ່ ຖ່າຍແຕ່ຢູ່ເຮືອນພຸ້ນແຫຼະ. ມັນປ່ຽນອັນນີ້ບໍ່? ປ່ຽນສະຖານທີ່ ປ່ຽນຫຍັງແດ່ ປ່ຽນໝ່ອງນ້ຳ ປ່ຽນໃນ ປ່ຽນອາຫານ. ເຄີຍເປັນຢູ່ ໄປຈີລາງເທື່ອກໍບາງມື້ເຮົາບໍ່ໄດ້ກິນຫຍັງເດ້ ບໍ່ໄດ້ກິນອີ່ມ. ເພິ່ນວ່າໃຫ້ນອນມື້ແລງຕິ? ເຮົາວ່າຟັງເບິ່ງ ວ່າຊັ້ນແຫຼະ ຟັງເບິ່ງ. ເພິ່ນຟັງຢາອັນໃສ່ເດ້ ເພິ່ນຖອດເດ້. ຄັນວ່າສັ່ນອີກກໍເນາະ ຕ້ອງວ່າຫັ້ນແຫຼະ ຟັງເບິ່ງບືນສັ່ນນີ້ບໍ່ ມີອາການປ່ຽນກໍເຈົ້າ ເພິ່ນເວົ້າໄປໃນໄມ້ກໍບໍ່ຈັກ. ເມືອເຮືອນມັນໃຫ້ຄິດເຊັກລະ ເພາະວ່າມັນແລ້ວແຕ່ ເພິ່ນວ່າຊິໄດ້ເມືອຢູ່ມື້ອື່ນ ນອນແຕ່ເຊົ້າພຸ້ນ. ໃຫ້ຕາມອັນນັ້ນ ເທື່ອແລກນີ້ຕື່ມຂຶ້ນອີກ ເຈົ້າມັນກໍມີຢູ່ 10% ແລ້ວ ເຮົາໃຊ້ໃຫ້ພໍ. ເກືອແຮ່ໃນຮ່າງກາຍບໍ່ພຽງພໍຊັ້ນບໍ່? ໄດ້ຍິນວ່ານຳຄລິບ ຄວາມເຄັມ ບໍ່ຕຽງຖ່າຍ ຄວາມຈາງ ຄວາມຈາງຂາດ ຍັງງົດເຄັມເດ້ເນາະ ງົດເຄັມຢ້ານໂລກໄຕແຫຼະ ເກືອໃນຮ່າງກາຍບໍ່ພໍອີກບາດ. ຕາມເຖິງ ເຖິງຂາດ ກໍມີອາການໜາວສັ່ນພີ່ນ້ອງ ເປັນຊ່ວງ ບາງມື້ ມື້ວານ ມື້ມາ ແລ້ວກໍສັ່ນ ວານນີ້ກໍເປັນມາແຕ່ເຮືອນພຸ້ນເດ້. ຍັງມາຕົກມື້ນີ້ ສັ່ນອີກ ຕອນບ່າຍ. ກິນເຂົ້າແລ້ວບໍ່? ກິນແລ້ວ ກິນອີກ ຍັງບໍ່ໄດ້ໄປຊື້ ກິນແລ້ວ ວ່າຊິລົງໄປຊື້ໝາກໄມ້ກ່ອນ ບໍ່ໄດ້ຢາກຫຍັງບໍ່? ມື້ຄືນນີ້ເຕັງຢາກ ມື້ນີ້ທ້ອງຈັ່ງຮ້ອນວູຢູ່ ບໍ່ໄດ້ຢາກຫຍັງ. ມັນບໍ່ຖ່າຍເນາະ. ມັນອືດເດ້ ບໍ່ຢາກບໍ່ໄດ້ເດ້. ປົດໄປແລ້ວພີ່ນ້ອງເອີຍ ມັນຫຍັງກະ ອັນຊາຍນີ້ກໍປົດແລ້ວບໍ່? ຍັງ ຍັງ ເພິ່ນໃສ່ ຍັງອັນໜຶ່ງ ເພິ່ນໃສ່ລັອກໄວ້ ລາງເທື່ອມີໃສ່ຢາອີກ ເພິ່ນບອກບໍ່ໄດ້ແທງ ບໍ່ໄດ້ແທງຫຼາຍເທື່ອ. ຄວາມດັນບໍ່ໄດ້ຂຶ້ນບໍ່? ຂຶ້ນກໍບັດຂຶ້ນບັດລົງ 140 130 150. ກໍບໍ່ໄດ້ສູງປານໃດ. ເບັງເນາະ ໄປມາຂ້າງນີ້ເນາະ ລຶງຢູ່ ຂະໜາດວ່າຊັ້ນ ຂ້າງໃສ່ນ້ຳບໍ່? ຈັກເບິ່ງນີ້ເດີ ເພິ່ນທ້ວງ. ໃສ່ ໜ້າກັນນີ້ ເຂົາບໍ່ໄດ້ຕູບບໍ່? ກໍຢາກຕູບຈັກໜ້ອຍຢູ່ ກໍມັນບໍ່ໄດ້ນອນບໍ່ໄດ້ຫຍັງນີ້ ຕາຕູບຕາໂປ. ຊຸດໜຶ່ງ ຊຸດໂຕໜຶ່ງກໍຖືກຍິງເນາະ. ເອີ ກໍນອນບໍ່ອີ່ມເລີຍ ມີແຕ່ມັນໄອ້ ໃຊ້ນ້ຳຫຼາຍ ສະໂລມຫຼາຍ ເບິດຈັກຖົງແລ້ວໃຊ່ໄໝ? ສອງຊອງກໍບໍ່ໄດ້ເບິດແນ່. ເປັນຫຍັງດອກ ຄັນເຈົ້າຍ່ຽວເຈົ້າຫຍັງຢູ່ ຍ່ຽວໄດ້ປົກກະຕິຢູ່ ເປັນຫຍັງ. ແຕ່ມື້ນີ້ຍ່ຽວດຸ ຍ່ຽວໜ້ອຍ. ເພິ່ນວ່າມື້ນີ້ຫຼາຍກວ່າເກົ່າ. ແພດເຂົາລວມໆກັນວ່າມື້ນີ້ຫຼາຍກວ່າວານນີ້. ຜູ້ເພິ່ນຈົດມ້ຽນເພິ່ນວ່າມື້ນີ້ໄດ້ແມ່ເອີຍ ຈະເລີຍ ຍ່ຽວ ຊົ່ວຊົ່ວໂມງຍ່ຽວ ຍ່ຽວເລື້ອຍ ແຕ່ມັນໜ້ອຍຊື່. ເຂົາເກັບໂຮມກັນນະມັນຫຼາຍ. ບໍ່ໄດ້ນອນ ບໍ່ໄດ້ຫຍັງນີ້ ເມື່ອຍເລີຍ. ຕາໃສມຸງມອງ. ຕາແພ້ມົນນ້ອຍມີບໍ່? ມີ. ອີກ ໃສ່ ມັນໃສ່ທ້ອງມັນຮ້ອນໂທ້. ໃຫ້ມຶງມາໃສ່ຄືມື້ນະ ໃຫ້ມັນເຢັນ. ເອົາມາໃສ່ ໃສ່ ເອົາໄປ. ບໍ່ຖ່າຍ ຮ້ອນນະ ແຕ່ເຮົາກໍຍັງເລີ່ມເປັນແລ້ວ ກິນເຂົ້າອີ່ມແລ້ວ ຍັງຮ້ອນທ້ອງ ເລີ່ມເປັນກະເພາະ ຮ້ອນແໜ້ນຂຶ້ນໂລດ. ກິນແນວເຜັດໆ ແມ່ກິນເຂົ້ານີ້ ໄປກິນເຂົ້າຜັດ ໄປກິນຫຼາຍ. ກິນຈະເບິດຖ້ວຍເດ້. ກິນຫຼາຍແລ້ວ ລົດຕາຍກໍຄືແໜ້ນທ້ອງໄປອ່ອນ ລົດກະເພາະຂຶ້ນເລີຍນະ. ເຂົ້າຜັດແນວມັນແຮງຍ່ອຍຍາກ ຊ່ຳໄດ້ເຂົ້າຜັດ ຍ່ອຍຍາກນະ. ພໍແລ້ວ. ຍ່ອຍຍາກແລ້ວເຂົ້າຜັດ ນ້ຳມັນເຫັນບໍ່? ນ້ຳມັນ ຜັດນ້ຳມັນ ເຂົ້າຕົ້ມ ເຂົ້າຫຍັງນະງ່າຍ. ຕອນເຊົ້າຢອນກິນເຂົ້າຕົ້ມ. ຕົ້ມຈືດ ຕົ້ມຫຍັງນະງ່າຍ ເຂົ້າຜັດຍ່ອຍຍາກແທ້. ແຕ່ໂຕກໍມັກຂອງແຫ້ງເນາະລາວ. ປະເພດເຂົ້າຈີ່ ຂະໜົມປັງ ຂະໜົມແປ້ງນີ້ ຍາກ ຍ່ອຍຍາກຊ່ວງນີ້. ກັບເພິ່ນກິນຂະໜົມນັ້ນກໍຊິ້ນໜຶ່ງ. ແລ້ວກໍມາກິນຕົວນີ້ອີກເຄິ່ງໜຶ່ງ ແຕ່ຍັງຂຶ້ນນຳຕົວນີ້ຕິ. ມີສ່ວນເບິດນັ້ນແຫຼະ ໄດ້ກໍໄດ້. ກິນຕົວນັ້ນແຫຼະກ່ອນ. ບໍ່ໄດ້ວ່າກິນຕົວນີ້ກ່ອນ ແມ່ບໍ່ຕຽງມາວ່າລາວຢາກກິນຕົວນີ້ ແລ້ວໃຫ້ກິນນະ. ບໍ່ໄດ້ວ່າຢາກ ເອົາຕຽງມາກິນໂລດວ່າ. ເອີຍ ວ່າກິນດີກວ່າເຕີມນ້ຳຕານວ່າ ບໍ່ໄດ້ກິນຕົວນີ້ລົງ ບໍ່ໄດ້ເຫິງປານໃດວ່າອືດບາດນີ້ ກໍຊິວ່ານີ້ນະ. ບິເທື່ອລະໜ້ອຍເທື່ອລະແນວໄປຫັ້ນແຫຼະ. ກິນຫຼາຍ. ໃນເມືອອາບນ້ຳຢູ່ ນ້ຳຢູ່ເຮືອນ ບໍ່ຕຽງ ບໍ່ໄດ້ອາບນ້ຳແຕ່ວານນີ້. ເອົ້າ ວ່າແຕ່ມື້ເຮືອນຄືນ. ບໍ່ ເວົ້າພໍ່ບິວ. ເອົາ ຄືວ່າເມືອອາບນ້ຳຈ້ະ? ເມືອອາບນ້ຳແລ້ວ. ມື້ນີ້ແຫຼະເພິ່ນເມືອອາບນ້ຳ. ເອົາເມືອເອົາ ໄອ້ແມ່ໄຂ່ແມ່ແບອາບນ້ຳກໍເດີ. ບໍ່ໄດ້ອາບແຕ່ວານນີ້. ໄປອາບແລ້ວອະ ໄປແລ້ວ. ເຊົ້ານີ້ມື້ເຮືອນກໍບໍ່ໄດ້ອາບບໍ່? ບໍ່ໄດ້ເມືອນະ. ບໍ່ໄດ້ເມືອເຮືອນຕິ? ເອົາເບິ່ງທາງ ເບິ່ງທາງ ເມືອບໍ່? ຄືບໍ່ເຫັນ. ເມືອໄປເລີຍ. ຟັງເບິ່ງພີ່ນ້ອງເອີຍ ຄືນທີສອງເນາະ ອາການກະຂຶ້ນໆລົງໆ ອາການໜາວສັ່ນເປັນຊ່ວງ ແລ້ວກະສັ່ນເທື່ອໜຶ່ງ ມາໂຮງໝໍ ເປັນສັ່ນໆ ແລ້ວກະນອນບໍ່ຢາກຫຼັບ. ມື້ນີ້ນະ ສັ່ນມື້ນີ້ນະ. ວານນີ້ທຳມະດາ ມື້ເຊົ້ານີ້ກໍວ່າທຳມະດາວ່າ ກັບນອນບໍ່ຫຼັບ ສະສົມມາສອງມື້ ສອງມື້ແລ້ວ ເມື່ອຍແດ່ຈັກໜ້ອຍ. ຕອນບ່າຍເພິ່ນຈະເອົາໄປເຊົາໄວ້ ເພິ່ນຫາກໍມາບອກໜ້ອຍໜຶ່ງວ່າເປັນຫົວໃຈສັ່ນເລີຍ. ຢາຕິ? ໂມງ 2 ໂມງລະ. 2 ໂມງປາຍ. 2 ໂມງ 2 3 ໂມງລະ ກັບໄປລະ. ໄປຊັ້ນນະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ບ່າວລີກໍຊິນີ້ແຫຼະ ຢູ່ນຳກັນນີ້ແຫຼະ ເບິ່ງກ່ອນວ່າເປັນແນວໃດ. ບໍ່ໄດ້ໃສ່ຫຍັງແລ້ວ ຕອນນີ້ກະ 8 ໂມງ. ເອົາ ຢາເຮົາເລີຍມາເສັດຈາກມາເຂົ້າເລີຍ. ເຂົ້າໄປກິນ 8 ໂມງ ຊິ 9 ໂມງແລ້ວ. ເຊົ້ານີ້ແມ່ວ່າໄປເດີ ໄປໂລດເດີ ບໍ່ໝົດແລ້ວ ບໍ່ເປັນຫຍັງດອກວ່າ. ມັນກໍທຳມະດາຢູ່ເນາະ. ມັນຊິບໍ່ເປັນອີກເນາະ. ນີ້ໂມງ 10 ໂມງແລ້ວ ເພິ່ນຊິມາໃສ່ອີກ ເພິ່ນບອກວ່າສັນຍານໜ້ອຍ. ເພິ່ນຊິໃຫ້ກິນບໍ່? ໃຫ້ກິນບໍ່? ຢານອນຫຼັບຍັງບໍ່ທັນໃຫ້ບໍ່? ໃຫ້ແລ້ວ. ໃຫ້ແລ້ວກິນແລ້ວບໍ່? ໃຫ້ແລ້ວ ມາກິນ ສ່ວນໜຶ່ງແລ້ວ ເພິ່ນວ່າຄັນບໍ່ນອນເພິ່ນຊິໃຫ້ອີກຕອນ 4. ຈະໃຫ້ກິນກໍໃຫ້ກິນ ແຊບອັນ ບາດຊິນອນມີຜູ້ມາເວົ້າໄປທີໜ້ອຍໜຶ່ງ ໃນເທື່ອບໍ່ໄດ້ນອນນີ້ກໍແມ່ແພດມາອີກນີ້ ບໍ່ໄດ້ນອນອີກ ບໍ່ປົກກະຕິຄືຢູ່ເຮືອນເຮົາອະ. ຢ່າແລ້ວ ຄິດຫຍັງຫຼາຍ ນອນກັນ ພໍນອນກໍນອນ ເພິ່ນມາກໍຕື່ນ ຊິເປັນຫຍັງ? ເອີ ນອນມັນບໍ່ຫຼັບ ມັນຄາວດຽວເນາະ ຈະເປັນຍາວໆໄປ ມັນຈະເຊື່ອຢູ່. ໄປພັກຜ່ອນຊະບັດນີ້ ເບິ່ງກ່ອນ ຕິດຕາມອາການເບິ່ງອີກເປັນແນວໃດ ພີ່ນ້ອງ ຊິໄດ້ເມືອມື້ອື່ນບໍ່ ຫຼືວ່າແນວໃດ? ຕະກີ້ເພິ່ນວ່າຊິໃຫ້ເມືອມື້ອື່ນ ແຕ່ວ່າອັນນີ້ລາວມີອາການສັ່ນນີ້ ເພິ່ນຊິວ່າແນວໃດ ໂອເຄຢູ່ບໍ່? ຈັ່ງວ່າກັນເນາະ. ໄປ ສະບາຍດີເດີ ດີເດີ ໂດຍ ໂດຍ ໄປ ດຽວຈັ່ງວ່າກັນ ຕິດຕາມເບິ່ງນຳກັນ ພີ່ນ້ອງເອີຍ ໂດຍ. ວ່າແຫຼະ ຢູ່ນຳເພິ່ນນີ້.